ເກີດເຫດການບໍ່ຄາດຄິດກັບທະຫານກອງທັບປະຊາຊົນລາວຂອງພວກເຮົາ. ຈາກເດີມແລ້ວຈະເດີນທາງເຂົ້າໄປຊ່ວຍກູ້ໄພເອົາປະຊາຊົນອອກມາຈາກເຮືອນຊານບ້ານຊ່ອງທີ່ຖືກນ້ຳຖ້ວມ, ນ້ຳເອີ່ລົ້ນຖ້ວມໄຮ່ນາຕາກ້າ, ຖ້ວມບ້ານຖ້ວມເມືອງ. ພາກັນຂີ່ເຮືອໄປ, ແຕ່ດັນກາຍເປັນເຮືອລົ້ມເຮືອຈົມ, ຕ້ອງໄດ້ກາຍເປັນຜູ້ປະສົບໄພນຳປະຊາຊົນໄປທັນທີ. ກາບທັກທາຍສະບາຍດີ FC ທຸກໆທ່ານເນາະ, ມາພົບມາພໍ້ກັບຂ້ອຍໃນຄລິບນີ້ເນາະ. ມີເລື່ອງລາວຂໍ້ມູນຂ່າວສານຈາກເຫດນ້ຳຖ້ວມຢູ່ເຂດພາກໃຕ້ຂອງພວກເຮົາ ມີສາມສີ່ແຂວງທີ່ເຈີເສິກໜັກຈາກພາຍຸທີ່ເຂົ້າມາທາງຊາຍຝັ່ງຂອງປະເທດຫວຽດນາມ ແລະ ມັນກະພັດຜ່ານເຂົ້າມາ. ປັດຈຸບັນນີ້ບາງແຂວງກະນ້ຳລົດ, ບາງແຂວງກະນ້ຳລົ້ນຂຶ້ນຕາຝັ່ງແລ້ວ. ເປັນຕົ້ນແມ່ນທັງແຂວງສາລະວັນຖ້ວມກ່ອນໝູ່, ປັດຈຸບັນນີ້ນ້ຳລົດລົງແລ້ວ, ແຕ່ວ່າມວນນ້ຳມະຫາສານນັ້ນກະໄຫຼລົງເຂົ້າໄປສູ່ທາງໃຕ້, ຊັດເຂົ້າໄປສູ່ເຊກອງ, ຊັດເຂົ້າໄປສູ່ທາງຈຳປາສັກ. ແລ້ວຄ່ຳຄືນທີ່ຜ່ານມາ ນະຄອນຫຼວງວຽງຈັນກະ ຝົນກະຖະຫຼົ່ມຢ່າງໜັກ, ທັງຟ້າຝົນ, ທັງຟ້າລົມ ແລະກະທັງຟ້າຮ້ອງດັງອຶກກະທຶກຄຶກໂຄມ. ມື້ຄືນນີ້ໄຟດັບບາງພື້ນທີ່ ແລະກະຄິດວ່າເຂດສີ່ແຍກພະຄົງພະຂາວແຖວນັ້ນນັ້ນ ນ້ຳຄົງຈະຖ້ວມເຊັ່ນເກົ່າເຊັ່ນເຄີຍຢູ່ແຫຼະ. ລໍຖ້າຟັງຂ່າວມື້ນີ້ກະແລ້ວກັນ ທ່ານຜູ້ຊົມເນາະ. ແລະ ຫຼັງຈາກນັ້ນເນາະ ຮູ້ວ່ານ້ຳທົ່ງນ້ຳຖ້ວມເຮືອນຊານບ້ານຊ່ອງປະຊາຊົນແລ້ວ, ທາງແຂວງຈຳປາສັກກະໄດ້ສົ່ງອ້າຍນ້ອງທະຫານ ເພື່ອຈະໄປຢູ່ຄຽງຄູ່ກັບປະຊາຊົນ, ໄປຊ່ວຍເຫຼືອປະຊາຊົນ, ກູ້ພອກກູ້ໄພ, ໄປເບິ່ງແຍງດູແລປະຊາຊົນ. ຫຼັງຈາກທີ່ໄດ້ຮັບຄຳສັ່ງ, ເພິ່ນກະເອົາເຮືອອອກມາເດ້, ເຮືອຫາງຍາວແລ້ວບາດນີ້. ພາກັນເດີນທາງຕາມການຟັງຈາກຄລິບຂອງອ້າຍນ້ອງທະຫານທີ່ເພິ່ນຖ່າຍຄລິບ, ເພິ່ນກະມີການຖ່າຍຄລິບຕັ້ງແຕ່ຕິດຈັກເຮືອອອກໄປເລີຍ, ອອກໄປຮອດກາງນ້ຳ. ມັນບໍ່ແມ່ນແມ່ນ້ຳນະ, ນ້ຳຖ້ວມທົ່ງນານະ, ຖ້ວມປ່າ. ຂີ່ອອກຈາກຝັ່ງໄປບໍ່ພໍທໍ່ໃດ, ເຮືອລົ້ມທັນທີ, ຕົກອຶກກະທຶກຄຶກໂຄມ. ຍັງໂຊກດີວ່າໂທລະສັບເພິ່ນບໍ່ເປັນຫຍັງ ທ່ານຜູ້ຊົມ. ຄັນໂທລະສັບຕົກນ້ຳລະດັບແລ້ວແມ່ນເຮົາກະບໍ່ເຫັນຄລິບເຫດການນັ້ນເລີຍ. ຄວນຈະຊອກກ້ອງໃຫ້ມັນກັນນ້ຳໄດ້, ເອົາໄປຖ່າຍທຸກເຫດການເອົາໄວ້ເພື່ອເປັນຫຼັກຖານກະດີເດ້ເນາະ. ບໍ່ແມ່ນວ່າສິ່ງທີ່ມັນເປັນແນວນີ້ແລ້ວມັນຊິຈະບໍ່ດີຕໍ່ແນວນັ້ນແນວນີ້ ພາບລັກ. ຖ່າຍໄວ້ທີ່ສຸດ, ໂລກທຸກມື້ນີ້ມັນຕ້ອງມີເຫດການເອົາໄວ້ເນາະ, ແລ້ວມັນຈະເປັນຜົນດີ ແລ້ວມັນຈະກາຍເປັນຄວາມຮັກຄວາມແພງຂອງອີ່ຫຍັງຕ່າງໆ ທ່ານຜູ້ຊົມເນາະ. ແລ້ວມັນກະກາຍເປັນສິ່ງທີ່ດີດ້ວຍຊ້ຳໄປ ຖ້າເຮົາຖ່າຍເກັບພາບບັນຍາກາດໄວ້ນະເນາະ ທ່ານຜູ້ຊົມເນາະ. ເລື່ອງນີ້ເປັນຕາຢ້ານເດ້. ຈາກວ່າຈະໄປກູ້ໄພປະຊາຊົນ ກາຍເປັນຜູ້ປະສົບໄພທັນທີ. ຢາກໃຫ້ທຸກຄົນໄປເບິ່ງຄລິບນີ້ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປກັນແລ້ວກັນ. ໄປເບິ່ງກັນເລີຍ. ຢູ່ດີເດ້ ຢູ່ດີເດ້. ພາໄອ້ນ້ອງມັນໄດ້ດຽວ. ໂອ້ຍ ອຸປະສັກຫຼາຍພີ່ນ້ອງເອີຍ. ເຢ້ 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 ບໍ່ເຮັດເດີ ຄືມັນຊິ ໂອ້ ເດັກນ້ອຍ. ໂອ້ຍ ເຄື່ອງ ໂທລະສັບ ເຄື່ອງເລີຍ ເຮືອຈົມພີ່ນ້ອງເອີຍ ເຮືອຈົມ ເຮືອຈົມພີ່ນ້ອງ ຕາຍຄັກປານນີ້ ເຮືອຈົມບໍ່? ຕາຍຄັກປານນີ້ ເຮືອຈົມບໍ່? ເຮືອຈົມຢູ່ໃສ? ນີ້ແຫຼະ ວົນກາງນ້ຳເຊພຸ້ນແຫຼະ. ໂອ້ ອັນຕະລາຍ ອັນຕະລາຍພີ່ນ້ອງເອີຍ. ໃສເຮືອ ເອົາຂຶ້ນໄດ້ບໍ່ເຮືອເຮົາ? ຫັນໄຟຢູ່ບ່ອນໃໝ່ຫັ້ນ ມາເພີ່ມກຳລັງສອງຄົນ. ເຂົາບອກບໍ່ເພີ່ມ ມຶງຢ່າພໍແລ້ວ ຄົນກໍຍັງເພີ່ມອີກ. ໂອ້ ຕາຍ ຕາຍ ອັນແກ້ວເຮຍ ເພິ່ນໃຫ້ເອົາອີກ ຫັ້ນ ເຄື່ອງໄຟເຮຍ ເງິນຫັ້ນ ກັບຢາສູບ ຂອງເຂົາ ບໍ່ ໃຊ້ບໍ່ໄດ້ແລ້ວ ກໍໄຟຫັ້ນເດ້. ໂອ້ ຫົວໜ້າເພິ່ນລົງເລິກຕົວຈິງດຽວນີ້ນີ້. ມາ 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 ຂອບໃຈເດີຫົວໜ້າເດີ. ໄອ້ນ້ອງເພິ່ນພົດໄຟຄົບຢູ່ຕິ. ໃສ່ກໍໄດ້ ມາໄດ້ບໍ່ ແຕ່ຫັ້ນ ຍັງໃກ້ບໍ່ເວີຍ? ໂອ້ຍ ເລິກ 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 ກັບ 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 ໂອ້ຍ ໂອ້ຍ ເຮືອຈົມ ເຮືອຈົມ. ໂອ້ ຕາຍ ມັນເລິກ ເລີ່ມ ກັບ ກັບຢູ່ ກັບບໍ່? ມັນເລິກ ມັນເລິກ. ໂອ້ຍ ຕາຍ ຕາຍນ້ອງເອີຍ. ອ້າວ ເຈົ້າເລີຍ ມັນເລິກ ມາເດີ ມາເດີ. ເຈົ້າບໍ່ຟັງຕົວ ມາ ກັບແລ້ວອ້າຍ ກັບແລ້ວ. ໂອ້ ສວຍໆ ໃນພຸ້ນ ທາງພຸ້ນ ທາງໃນພຸ້ນເຂົາຍັງຈົມນະ. ໂອ້ ອັນຕະລາຍເວີຍ ເຮືອຈົມ ເຮືອຈົມແມ່ນ້ອງເອີຍ. ໂອ້ ເຮືອນ້ອງທະຫານຈົມຢູ່ອັນນີ້. ພວກເຈົ້າເຫັນແລ້ວບໍ່? ວິນາທີທີ່ເຮືອລົ້ມເນາະ ເຮືອກໍຂີ່ໄປດີໆໃດ໋ ເຮືອກໍຄືວ່າຊິບໍ່ແຊມບໍ່ເຊີມຫຍັງ ບໍ່ໜັກເກີນໄປ ຂີ່ໆໄປຢູ່ໆບໍ່ຮູ້ ແລ້ວຈົມຮວດລົງບາດດຽວເລີຍທ່ານຜູ້ຊົມ. ຫຼືວ່າມັນ ຊ່ວງນັ້ນເປັນຄື້ນນ້ຳຂຶ້ນມາບໍ່? ນ້ຳມີຄື້ນບໍ່? ຟອງເປັນຄື້ນເປັນຟອງຂຶ້ນມາຕີໃສ່ເຮືອບໍ່? ແຕ່ຕາມການໃຫ້ການ ຫຼືວ່າຕາມຟັງຈາກຄລິບ ໄອ້ນ້ອງທະຫານຜູ້ຖ່າຍຄລິບເພິ່ນວ່າ ບອກແລ້ວ ບອກແລ້ວວ່າເຮືອມັນໜັກເກີນໄປແລ້ວ ມັນໜັກເກີນໄປ ເປັນຫຍັງຕ້ອງເພີ່ມກຳລັງພົນ ເພີ່ມກຳລັງພົນ ເພີ່ມກຳລັງພົນ ກໍເພາະວ່າເຮືອເຮົາມີນ້ອຍ ຢາກໃຫ້ກຳລັງພົນໄປຮອດບ່ອນທີ່ປະຊາຊົນລໍການຊ່ວຍເຫຼືອນັ້ນມັນຫຼາຍທີ່ສຸດ ເພື່ອຈະໄປຊ່ວຍເຫຼືອໃຫ້ທ່ວງທັນ. ແຕ່ບັງເອີນວ່າເຮືອມັນບັນທຸກນ້ອຍ ແລ້ວໄປໃສ່ຫຼາຍ ນ້ຳໜັກເກີນ ເອົາມາເພີ່ມຕື່ມສອງຄົນ ມັນນ້ຳໜັກເກີນ ມັນເລີຍຫຼຸບຈວບລົງ. ແຕ່ວ່າໄອ້ນ້ອງທະຫານຂອງພວກເຮົາກໍບໍ່ທໍ້ບໍ່ຖອຍໃດ໋ ມຸ່ງໜ້າໄປທາງໜ້າໝ່ອງທີ່ເຮົາຈະໄປ ແລະ ພາກັນແບກເຂົ້າແບກຂອງ. ເບິ່ງກະເປົາເປ້ແຕ່ລະຄົນນະ ນ້ຳໜັກບໍ່ຕ່ຳກວ່າ 10 ກວ່າກິໂລນະ ຢູ່ໃນຫັ້ນນະ ແລ້ວມາຖືກນ້ຳ ນ້ຳໜັກເພີ່ມຂຶ້ນຄູນສອງເປັນ 20 ກິໂລພຸ້ນແຫຼະ. ເອົ້າ ທັງແບກກະເປົາຂອງຕົນເອງ ທັງຈະເອົາສັງຂານຂອງຕົນເອງໄປ. ແລ້ວບັດນີ້ແຕ່ລະຄົນ ໄອ້ນ້ອງແຕ່ລະຄົນນະ ມີໂທລະສັບມືຖືໝົດໃດ໋ ບັດນີ້ຢູ່ໃນກະເປົາ. ບາງຄົນກໍເສຍຫາຍ ບາງຄົນກໍຫຍັງໃດ໋ ບັດນີ້ມູນຄ່າການເສຍຫາຍເພີ່ມຂຶ້ນບັດນີ້. ຕັດສິນໃຈຍ່າງມຸ່ງໜ້າໄປບັດນີ້ ເອົາມຸ່ງໜ້າໄປທາງໜ້າ. ບາດກຳລັງຊິໄປຂຶ້ນຝັ່ງຢູ່ພຸ້ນ ໂອ້ໂຫຍ ໄປຫຼຸບໃສ່ກັບຮ່ອງຫັ້ນ ນ້ຳເລິກລິບຫົວ ໄປຕໍ່ບໍ່ໄຫວ. ຄັນກໍລະນີວ່າຢູ່ທາງໜ້າຫັ້ນປະມານ 10-20 ແມັດ ແທ້ສາມາດລອຍໄປໄດ້. ອັນນີ້ເບິ່ງນີ້ ນ້ຳຖ້ວມເປັນທົ່ງກວ້າງໃຫຍ່ໄພສານ. ໂອ້ຍ ໄອ້ນ້ອງທະຫານກໍບໍ່ໄຫວເດີ ເຮືອກໍລົ້ມແລ້ວ ໄປຕໍ່ບໍ່ໄຫວ ໄດ້ກັບຄືນມາຕັ້ງຫຼັກໃໝ່. ທ່ານຜູ້ຊົມເອີຍ ເປັນຕາລູໂຕນເດ້ວ່າ. ຄັນກໍລະນີວ່າເຮົາມີເຮືອເຄື່ອງໄມ້ເຄື່ອງມື ເຮືອລັກສະນະຄືກູ້ຊີບກູ້ໄພ ບໍ່ແມ່ນເຮືອຫາງຍາວເນາະ ເຮືອເປັນຕົວສີຂາວທີ່ທະຫານເອົາໄປແລ່ນຕີຄູ່ກັບທະຫານໄທຢູ່ທາງນ້ຳຂອງ ເອົາເຮືອຕົວນັ້ນມານີ້ ມັນຄົງຈະດີກວ່າ ເຮືອໃນມາດຕະຖານ ແລ້ວກໍສູງກວ່າ ໂອກາດຈະລົ້ມຈະຈົມນີ້ມັນມີນ້ອຍເນາະ. ອັນນີ້ຄືເຫດການລະທຶກຂວັນກັນແລ້ວກັນ ຈາກທະຫານຜູ້ທີ່ຈະເປັນກູ້ໄພໄປຊ່ວຍເຫຼືອປະຊາຊົນ ກາຍເປັນຜູ້ປະສົບໄພເຊັ່ນດຽວກັນ. ປະຊາຊົນຈະຕ້ອງໄດ້ຊອກເຮືອແລ່ນມາເອົາທະຫານຂຶ້ນຈາກຝັ່ງເນາະ. ຂໍສົ່ງກຳລັງແຮງໃຈຈາກພາກກາງໄປສູ່ພາກໃຕ້ ໃຫ້ອ້າຍນ້ອງພາກໃຕ້ ອ້າຍນ້ອງທະຫານຂອງພວກເຮົາຈົ່ງຢູ່ລອດປອດໄພ, ຈົ່ງພາກັນກູ້ໄພ ຊ່ວຍເຫຼືອປະຊາຊົນໃຫ້ຢ່າງປອດໄພໝົດສູ່ຜູ້ໝົດສູ່ຄົນກໍແລ້ວກັນ. ຄລິບນີ້ຂໍຝາກຝັງເອົາໄວ້ສ່ຳນີ້, ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນຄືແນວໃດ ກໍສົ່ງຂ່າວມາໃຕ້ຄອມເມັນໄດ້. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.